າຍດີພີ່ນ້ອງ ເຊົ້ານີ້ມາພົບກັບຂ້ອຍເນາະ ລິນທອງ ໄຊຍະມົງຄຸນ ຫຼືວ່າລິນທອງ XYMK ກັບສູດອາຫານລົດຕົ້ນທຶນຂອງການໃຫ້ອາຫານໄກ່ເນາະ. ອັນນີ້ກໍເປັນອາຫານກັບຮຳເນາະ. ສ່ວນອາຫານນີ້ເຮົາຈະໃສ່ຢູ່ປະມານ 2 ຂີດພີ່ນ້ອງເນາະ ແລ້ວກໍຈະມີຮຳປະມານ 5 ຂີດ. ຕົວນີ້ກໍຈະເປັນແໜ່ແດງພີ່ນ້ອງເນາະ ແໜ່ແດງ. ຕົວນີ້ຈະເປັນກາກນ້ຳຕານເນາະພີ່ນ້ອງເນາະ ເປັນກາກນ້ຳຕານ. ແລ້ວສ່ວນນີ້ກໍຈະເປັນໂກເດັນເນາະພີ່ນ້ອງເນາະ. ໂກເດັນນີ້ເປັນວິຕາມິນຂອງໄກ່ ຂອງໝູ ຂອງງົວເນາະພີ່ນ້ອງເນາະ. ແລ້ວກໍຈະໃສ່ໄປແບບນີ້ເນາະ. ໃສ່ພໍປະມານເດີພີ່ນ້ອງເນາະ ໃສ່ນ້ອຍໆ. ຕົວນີ້ເປັນນ້ຳຊູເປີ EM ເນາະ ເປັນນ້ຳໝັກຈາກແໜ່ຈີນພີ່ນ້ອງເນາະ ແລ້ວກໍໝັກດ້ວຍນ້ຳທ່າລ້າໆນີ້ ແລ້ວກໍໃສ່ກາກນ້ຳຕານເນາະ. ພີ່ນ້ອງ ສ່ວນນ້ຳຊູເປີ EM ນີ້ເຮົາຈະມາໃສ່ກັບອາຫານນີ້ ແລ້ວກໍມາໃຫ້ໄກ່ກິນນີ້ ມັນມີຜົນດີຫຼາຍເນາະພີ່ນ້ອງເນາະ ເພາະວ່າມັນຈະບໍ່ມີກິ່ນເໝັນຢູ່ໃນຄອກໄກ່ເນາະພີ່ນ້ອງເນາະ ແລ້ວກໍພາໃຫ້ໄກ່ນັ້ນສຸຂະພາບແຂງແຮງ ກິນອາຫານໄດ້ດີເນາະ ຈະເລີນເຕີບໂຕໄວເນາະພີ່ນ້ອງເນາະ. ເຂົ້າໄປ. ເອົາມາ ເອົາມາ ທາງນັ້ນນະ. ກໍພໍປະມານນີ້ແຫຼະເນາະ ພີ່ນ້ອງເນາະ ອັນນ່າ ຊີວິດປະຈຳວັນຂອງຂ້ອຍແຕ່ລະມື້ແຕ່ລະວັນເນາະ ກໍຢູ່ກັບໄກ່ກັບປາກັບງົວນີ້ເນາະ. ຢູ່ໃນນີ້ມັນກໍມີສະປາ ມີໄກ່ ມີງົວເນາະ ອັນນ່າ ກໍບໍ່ຄ່ອຍຫຍຸ້ງຄ່ອຍຍາກປານໃດພີ່ນ້ອງເນາະ. ຊີວິດແຕ່ລະມື້ຫັ້ນກໍຢູ່ກັບສັດລ້ຽງຂອງເຮົາກໍປະມານຕອນເຊົ້າ 1 ຊົ່ວໂມງ ຕອນແລງ 1 ຊົ່ວໂມງເນາະ ແລ້ວກໍຕອນສວຍຫັ້ນກໍພັກຜ່ອນໃຫ້ສະບາຍເນາະ ພີ່ນ້ອງເນາະ. ແລ້ວກໍຝາກເພື່ອນພີ່ນ້ອງຕິດຕາມເດີ ຢູ່ໃນຊ່ອງເນາະ. ຂ້ອຍຈະມີເຟສບຸກຢູ່ ແລ້ວກໍຈະມີຕິກຕັອກ ແລ້ວກໍຈະມີອັນນ່າ ຢູທູບ ຊ່ອງຢູທູບເນາະ. ຊ່ອງຢູທູບຫັ້ນຈະເປັນເຂີຍກາລະສິນ ສະໃພ້ຊຳເໜືອເນາະ ເພາະວ່າເມຍຂ້ອຍຫັ້ນເປັນເຂີຍກາລະສິນ. ແຕ່ວ່າເມື່ອກ່ອນຫັ້ນຂ້ອຍຈະໄດ້ຕັ້ງຊື່ຊ່ອງວ່າ ສະໃພ້ຊຳເໜືອ ແຕ່ວ່າເມຍຫັ້ນບໍ່ຄ່ອຍຖະໜັດເລື່ອງຖ່າຍຄລິບຖ່າຍວິດີໂອເນາະ ເລີຍວ່າມາປ່ຽນເປັນເຂີຍກາລະສິນເນາະ. ກໍຝາກເພື່ອນພີ່ນ້ອງຕິດຕາມທຸກໆຊ່ອງເລີຍເດີເພື່ອນພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມ. ຊີວິດປະຈຳວັນຂອງຂ້ອຍກໍມີສ່ຳນີ້ລະ. ເອົາ ໂອເຄເນາະພີ່ນ້ອງເນາະ. ຄລິບນີ້ກໍມາຝາກເພື່ອນພີ່ນ້ອງພຽງສ່ຳນີ້ເນາະ. ໂອກາດໜ້າພົບກັນໃໝ່. ຈາກນີ້ກໍຈະໄປເກືອໄກ່ນ້ອຍ ແລ້ວກໍເກືອງົວເນາະ. ງົວກໍຈະໃຊ້ສູດອາຫານດຽວນີ້ເນາະ ພີ່ນ້ອງເນາະ. ມັນມີແໜແດງ ມີອັນນັ້ນປະສົມກາງນ້ຳຕານ ປະສົມອາຫານ ແລະ ທີ່ຄືດຽວກັນເນາະ. ສະບາຍດີ.